ການໄດ້ມາກໍເປັນການກັບບ້ານ ເປັນການເຈີເພື່ອນເກົ່າ ແລະ ກະຊັບມິດຢ່າງໜ້າຊື່ນໃຈທີ່ສຸດ. ແລ້ວກໍບ້ານເຮົາກໍຢູ່ໃກ້ຄຽງກັນ. ບອກເລີຍວ່າສາວຫຼ້ານະ ເປັນອີກຄົນໜຶ່ງທີ່ຜູກພັນກັບປະເທດໄທເນາະ ພີ່ນ້ອງເນາະ, ເປັນອີກຄົນໜຶ່ງທີ່ຫຼົງຮັກສະຖາບັນມະຫາກະສັດຂອງປະເທດໄທຫັ້ນນະ ພີ່ນ້ອງ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ, ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ນະຕອນນີ້ກໍເປັນເວລາ 11 ໂມງແລ້ວພີ່ນ້ອງຈ໋າ, ສາວຫຼ້າກໍບໍ່ໄດ້ໄປໃສຄືເກົ່າພີ່ນ້ອງຈ໋າ, ຢູ່ເຮືອນເນາະ ຢູ່ເຮືອນເອົາລູກຄືເກົ່າພີ່ນ້ອງຈ໋າ. ວິຖີຊີວິດແມ່ລູກອ່ອນເນາະພີ່ນ້ອງເນາະ. ສ່ວນພໍ່ແປັດຕີ້ກໍໄປເຮັດວຽກເກົ່າວຽກເດີມເພິ່ນເນາະພີ່ນ້ອງ, ຫົວໜ້າຄອບຄົວ ຫາເງິນລ້ຽງລູກລ້ຽງເມຍ ຊິປະມານນີ້ເນາະພີ່ນ້ອງ. ສ່ວນຄົນນ້ອຍກໍເຂົ້າໄປເບິ່ງກາຕູນເປັນທີ່ຮຽບຮ້ອຍເນາະພີ່ນ້ອງຈ໋າ. ມື້ນີ້ສາວຫຼ້າກໍມີເລື່ອງລາວດີໆກ່ຽວກັບໄທລາວມາເວົ້າໃຫ້ພີ່ນ້ອງຟັງອີກແລ້ວເນາະພີ່ນ້ອງ. ຄຳວ່າມິດຕະພາບທີ່ດີ ບອກເລີຍວ່າໄທກັບລາວນີ້ມີຕັ້ງແຕ່ອະດີດຈົນຮອດປັດຈຸບັນເນາະພີ່ນ້ອງເນາະ, ມີແຕ່ຄຳວ່າຄວາມສຳພັນທີ່ດີຕໍ່ກັນເນາະພີ່ນ້ອງ. ຄືຢ່າງລ່າສຸດພີ່ນ້ອງຈ໋າ ກໍເປັນສິ່ງທີ່ຄົນລາວທັງປະເທດປື້ມປີຕິຍິນດີ, ເປັນສິ່ງທີ່ແບບຄົນລາວທັງປະເທດລໍຄອຍມື້ນີ້ເນາະພີ່ນ້ອງເນາະ, ກໍຄືການມາເຢືອນຂອງພະບາດສົມເດັດພະເຈົ້າຢູ່ຫົວ ແລະ ພະລາຊິນີຂອງປະເທດໄທນັ້ນເອງເນາະພີ່ນ້ອງເນາະ. ໃຊ້ຄຳວ່າປະເທດລາວນະມີບຸນແຮງເນາະພີ່ນ້ອງ. ທາງພີ່ນ້ອງ FC ເພິ່ນກໍບອກວ່າ ພະບາດສົມເດັດພະເຈົ້າຢູ່ຫົວ ຣ.10 ໄມ່ໄດ້ສະເດັດໄປເຢືອນປະເທດໄຫນງ່າຍໆນະ ແຕ່ພະອົງທ່ານມາເຢືອນປະເທດລາວ ບອກເລີຍວ່າພະອົງທ່ານຮັກປະຊາຊົນລາວ ຮັກຄົນລາວຂະໜາດໄຫນ. ສາວຫຼ້າເຊື່ອຈາກຫົວໃຈເດ້ພີ່ນ້ອງ, ບອກເລີຍວ່າສາວຫຼ້ານະເປັນອີກຄົນໜຶ່ງທີ່ຜູກພັນກັບປະເທດໄທເນາະພີ່ນ້ອງເນາະ, ເປັນອີກຄົນໜຶ່ງທີ່ຫຼົງຮັກສະຖາບັນມະຫາກະສັດຂອງປະເທດໄທຫັ້ນນະພີ່ນ້ອງ. ເພາະວ່າສາວຫຼ້າເຊື່ອວ່າ ສູນລວມໃຈຂອງຄົນໄທທັງປະເທດກໍຄືສະຖາບັນມະຫາກະສັດເນາະພີ່ນ້ອງເນາະ, ເປັນສິ່ງທີ່ແບບຄົນທົ່ວໂລກສົມຄວນເອົາເປັນແບບຢ່າງເນາະພີ່ນ້ອງເນາະ. ສັງເກດຈາກການເປັນຢູ່ຂອງປະຊາຊົນໄທ ເຂົາເຈົ້າແບບວ່າກິນດີຢູ່ດີ ມີກິນມີໃຊ້ ກໍຍ້ອນຄຳວ່າລະບອບມະຫາກະສັດຫັ້ນນະພີ່ນ້ອງ. ສາວຫຼ້າຈຶ່ງໃຊ້ຄຳວ່າສາວຫຼ້າຫຼົງຮັກໃນລະບອບນີ້ນະພີ່ນ້ອງ. ຢ່າງເຊັ່ນ ລ່າສຸດເນາະພີ່ນ້ອງເນາະ, ທາງພະບາດສົມເດັດພະເຈົ້າຢູ່ຫົວເພິ່ນກໍມາເຢືອນລາວຢ່າງເປັນທາງການເນາະພີ່ນ້ອງ, ກໍເປັນສິ່ງທີ່ຄົນລາວທັງປະເທດແບບເຝົ້າລໍ ແລ້ວກໍປື້ມປີຕິເນາະພີ່ນ້ອງເນາະ. ຕັ້ງແຕ່ວັນທີ 16 ມີນາ ປີ 2026 ຈົນເຖິງວັນທີ 18 ມີນາ 2026 ກໍຄືທາງພະບາດສົມເດັດພະເຈົ້າຢູ່ຫົວ ແລ້ວກະພະລາຊິນີ ມາເຢືອນປະເທດໄທ ມາເຢືອນປະເທດລາວຢ່າງເປັນທາງການເນາະພີ່ນ້ອງ. ຄືຢ່າງມື້ນີ້ເນາະພີ່ນ້ອງ ກະເປັນວັນທີ 18 ແລ້ວ ກະຄືຄົບກຳນົດການມາເຢືອນຂອງພະບາດສົມເດັດພະເຈົ້າຢູ່ຫົວ ແລະ ພະລາຊິນີເນາະ. ມື້ນີ້ທັງສອງພະອົງກະຄືຊິສະເດັດກັບຝັ່ງໄທເນາະພີ່ນ້ອງເນາະ. ສາວຫຼ້າກະໄປເຫັນຄລິບຕາມໂຊຊຽວເນາະພີ່ນ້ອງ, ທາງພີ່ນ້ອງຊາວລາວກໍໃຫ້ຄວາມສົນໃຈຫຼາຍເນາະພີ່ນ້ອງເນາະ. ບອກເລີຍວ່າຕາມໂຊຊຽວລາວນີ້ກະແຊຄລິບທັງສອງພະອົງມາເຢືອນປະເທດລາວ ກະໃຊ້ຄຳວ່າ ຂໍໃຫ້ພະອົງຊົງພະຈະເລີນ ຮັກສອງພະອົງ ອີ່ຫຍັງປະມານນີ້. ບອກເລີຍວ່າຄົນລາວກະໃຫ້ຄວາມສົນໃຈເນາະ ແລ້ວກະຈົງຮັກພັກດີກ່ຽວກັບພະບາດສົມເດັດພະເຈົ້າຢູ່ຫົວ ແລ້ວກະພະລາຊິນີ ບໍ່ແຕກຕ່າງຫຍັງກັບຄົນໄທເລີຍເນາະພີ່ນ້ອງ. ສາວຫຼ້າກໍໄປເຫັນຄລິບຄລິບໜຶ່ງພີ່ນ້ອງຈ໋າ ບອກເລີຍ ຟັງແລ້ວເບິ່ງແລ້ວແລ້ວແບບນ້ຳຕາຊິໄຫຼນະພີ່ນ້ອງ. ສາວຫຼ້າເຫັນແລ້ວສາວຫຼ້າຢາກມານຳສະເໜີຕໍ່ເນາະພີ່ນ້ອງເນາະ ກ່ຽວກັບບົດສຳພາດຂອງພະບາດສົມເດັດພະເຈົ້າຢູ່ຫົວນະພີ່ນ້ອງ. ສາວຫຼ້າຟັງແລ້ວສາວຫຼ້າອິນແຮງ, ສາວຫຼ້າມີຄວາມຮູ້ສຶກວ່າ ຄົນລາວ ປະເທດລາວນະມີບຸນເນາະພີ່ນ້ອງເນາະ. ແບບວ່າຕາມທີ່ສາວຫຼ້າຟັງແລ້ວມາວິເຄາະນະພີ່ນ້ອງ, ພະບາດສົມເດັດພະເຈົ້າຢູ່ຫົວ ເພິ່ນມີຄວາມຫ່ວງໃຍ ມີຄວາມຮັກປະເທດລາວເນາະພີ່ນ້ອງເນາະ. ຟັງແລ້ວແລ້ວກະ ປື້ມປີຕິເນາະພີ່ນ້ອງເນາະ. ໂອເຄພີ່ນ້ອງ ດຽວເຮົາໄປເບິ່ງຄລິບກັນກ່ອນເນາະພີ່ນ້ອງເນາະ. ບອກເລີຍວ່າສາວຫຼ້ານີ້ປື້ມປີຕິຫັ້ນນະພີ່ນ້ອງ, ຟັງແລ້ວນ້ຳຕາຊິໄຫຼເນາະພີ່ນ້ອງເນາະ. ການໄດ້ມາລາວເໝືອນໄດ້ກັບບ້ານ ແລະ ໄດ້ມາເຈີເພື່ອນເກົ່າ ວ່າຊັ້ນ. ໂອເຄ ດຽວເຮົາໄປຟັງຄລິບສົນທະນາຂອງພະບາດສົມເດັດພະເຈົ້າຢູ່ຫົວ ແລ້ວກະທ່ານ ທອງລຸນ ສີສຸລິດ ກັນເນາະ ພີ່ນ້ອງເນາະ. ການໄດ້ມາກໍເປັນການກັບບ້ານ ເປັນການເຈີເພື່ອນເກົ່າ ແລະ ກະຊັບມິດຢ່າງໜ້າຊື່ນໃຈທີ່ສຸດ. ແລ້ວກໍບ້ານເຮົາກໍຢູ່ໃກ້ຄຽງກັນ ເດີນທາງມາກໍງ່າຍ. ຂໍຂອບຄຸນທ່ານ ຂໍຂອບຄຸນທຸກໆຄົນທີ່ໃຫ້ຄວາມຕ້ອນຮັບດ້ວຍຄວາມມິດໄມຕີ. ແລະ ການຢ້ຽມຄັ້ງກ່ອນກໍຍັງຢູ່ໃນຫົວໃຈດ້ວຍຄວາມປຶ້ມປີຕິ ແລ້ວກໍຍັງປະທັບໃຈທີ່ທ່ານໄດ້ເຄີຍໃຫ້ການຕ້ອນຮັບດ້ວຍຕົນເອງ. ກໍຂໍຂອບຄຸນ ແລ້ວກໍຂໍໃຫ້ຄວາມຮັກຄວາມໃກ້ຊິດຂອງເຮົາດຳເນີນກັນຕໍ່ໄປຢ່າງມີຄວາມສຸກທີ່ສຸດນະຄັບ. ເປັນຈັ່ງໃດພີ່ນ້ອງ? ພີ່ນ້ອງຟັງແລ້ວມີຄວາມຮູ້ສຶກແບບໃດ? ສ່ວນຕົວສາວຫຼ້າເອງນີ້ບອກເລີຍວ່າປຶ້ມປີຕິໃນຄຳເວົ້າຂອງພະບາດສົມເດັດພະເຈົ້າຢູ່ຫົວເນາະພີ່ນ້ອງ. ເພິ່ນບອກວ່າການມາເຢືອນປະເທດລາວກະເໝືອນໄດ້ກັບບ້ານ ເໝືອນໄດ້ເຈີເພື່ອນເກົ່າວ່າຊັ້ນ. ແຕ່ສະໄໝກ່ອນເນາະພີ່ນ້ອງ ທາງພະບາດສົມເດັດພະເຈົ້າຢູ່ຫົວເພິ່ນກະໄດ້ມາເຢືອນປະເທດລາວໄປແລ້ວຄັ້ງໜຶ່ງເນາະພີ່ນ້ອງ. ມາພ້ອມພະບາດສົມເດັດພະເຈົ້າຢູ່ຫົວ ຣ.9 ເນາະພີ່ນ້ອງ. ສາວຫຼ້າກະເບິ່ງຕາມຄລິບເນາະພີ່ນ້ອງເນາະ. ສາວຫຼ້າເຫັນຄວາມສຳພັນໄທລາວເປັນແບບນີ້ແລ້ວ ສາວຫຼ້າບອກເລີຍວ່າມີຄວາມສຸກແຮງໆເນາະພີ່ນ້ອງ. ຄືຢ່າງທາງພະບາດສົມເດັດພະເຈົ້າຢູ່ຫົວ ຣ.10 ເພິ່ນກໍບອກວ່າ ການມາເຢືອນປະເທດລາວຄັ້ງກ່ອນ ຍັງຢູ່ໃນໃຈຂອງພະບາດສົມເດັດພະເຈົ້າຢູ່ຫົວຕະຫຼອດ. ຂອບຄຸນໃນການຕ້ອນຮັບຢ່າງເປັນມິດ. ຂໍໃຫ້ປະເທດລາວ ແລະ ປະເທດໄທ ເປັນມິດທີ່ດີຕໍ່ກັນແບບນີ້ຕະຫຼອດໄປ ວ່າຊັ້ນ. ຟັງແລ້ວລະຊື່ນໃຈພີ່ນ້ອງຈ໋າ. ໃຊ້ຄຳວ່າ ລາວກັບໄທນີ້ ຄວາມສຳພັນທີ່ດີນີ້ ບໍ່ໄດ້ແມ່ນມີສະເພາະປັດຈຸບັນ, ຕັ້ງແຕ່ອະດີດຈົນຮອດປັດຈຸບັນ ເຮົາມີແຕ່ຄຳວ່າມິດຕະພາບທີ່ດີເນາະພີ່ນ້ອງ. ຕະຫຼອດ 75 ປີທີ່ເຮົາສາຍສຳພັນກັນມາ ບອກເລີຍວ່າ ເປັນສິ່ງທີ່ເຮັດໃຫ້ຄົນລຸ້ນນີ້ດີໃຈ. ຕັ້ງແຕ່ອະດີດຈົນຮອດປັດຈຸບັນ ເຮົາມີແຕ່ຄຳວ່າມິດຕະພາບທີ່ດີຕໍ່ກັນຫັ້ນນະພີ່ນ້ອງ. ທາງພະບາດສົມເດັດພະເຈົ້າຢູ່ຫົວຂອງປະເທດໄທກະມີຄວາມຮັກ ແລະກະຄວາມຫ່ວງໃຍປະເທດລາວ ຢາກຄືປະເທດເຈົ້າຂອງຫັ້ນນະພີ່ນ້ອງ. ຕັ້ງແຕ່ສະໄໝພະບາດສົມເດັດພະເຈົ້າຢູ່ຫົວ ຣ.9 ແລ້ວເນາະພີ່ນ້ອງ. ຕັ້ງແຕ່ສະໄໝພະບາດສົມເດັດພະເຈົ້າຢູ່ຫົວ ຣ.9 ນີ້ກໍບອກເລີຍວ່າ ນຳຄຸນປະໂຫຍດມາພັດທະນາປະເທດລາວນີ້ມາກມາຍກ່າຍກອງເຫຼືອເກີນຫັ້ນນະພີ່ນ້ອງ. ສາວຫຼ້າສຳຜັດໄດ້ໃນຄວາມຮັກຂອງຄົນໄທທີ່ມີຕໍ່ຄົນລາວເນາະ, ບໍ່ແມ່ນສະເພາະປະຊາຊົນຕໍ່ປະຊາຊົນນະພີ່ນ້ອງ. ຂະໜາດລະດັບເຈົ້າຂອງປະເທດ ເພິ່ນຍັງຫ່ວງໃຍປະເທດລາວ, ເພິ່ນຍັງຮັກຄົນລາວຄືລູກຄືຫຼານຂອງເພິ່ນເອງຫັ້ນນະພີ່ນ້ອງ, ຕັ້ງແຕ່ອະດີດຈົນຮອດປັດຈຸບັນເລີຍເນາະພີ່ນ້ອງເນາະ. ສາວຫຼ້າປຶ້ມປີຕິຍິນດີ, ປຶ້ມໃຈ, ບອກເລີຍວ່າ ຄວາມສຳພັນນີ້ເປັນຄວາມສຳພັນທີ່ບໍລິສຸດ, ເປັນຄວາມສຳພັນທີ່ແບບວ່າ ໃຊ້ຄຳວ່າໃນໂລກໃບນີ້ນີ້ຫາຍາກຊິເປັນຄືລາວກັບໄທນະພີ່ນ້ອງ. ບ້ານເຮົາກໍໃກ້ຄຽງກັນ, ຄືຢ່າງພະບາດສົມເດັດພະເຈົ້າຢູ່ຫົວ ຣ.10 ເພິ່ນກ່າວອອກໄປເນາະວ່າ ການມາປະເທດລາວກໍມາງ່າຍ, ບ້ານເຮົາໃກ້ກັນ, ຢາກໃຫ້ຄວາມສຳພັນຂອງລາວກັບໄທເປັນແບບນີ້ຕະຫຼອດໄປນະພີ່ນ້ອງ. ຟັງແລ້ວຊຶ້ງເນາະພີ່ນ້ອງເນາະ. ໃນຖານະທີ່ເປັນຄົນລາວ, ເປັນຄົນລາວໂຕນ້ອຍໆຄົນໜຶ່ງເນາະພີ່ນ້ອງ, ເຫັນຄວາມສຳພັນນີ້ບອກເລີຍວ່າ ປຶ້ມປີຕິຍິນດີນະພີ່ນ້ອງ. ຈັກສາວຫຼ້າຊິຫາຄຳໃດມາເວົ້າເນາະພີ່ນ້ອງເນາະ, ໃນຄວາມທີ່ແບບວ່າສາວຫຼ້າດີໃຈນະພີ່ນ້ອງ. ຟັງແລ້ວນ້ຳຕາຊິໄຫຼຫັ້ນນະພີ່ນ້ອງ. ເຫັນແລ້ວລະກະມີຄວາມສຸກເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ, ຄລິບນີ້ສາວຫຼ້າກະເອົາເລື່ອງລາວນີ້ມານຳສະເໜີ. ສາວຫຼ້າກະຢາກໃຫ້ພີ່ນ້ອງຊາວລາວທຸກຄົນໄດ້ເຫັນວ່າຄົນໄທຮັກປະເທດລາວສ່ຳໃດ, ຮັກຄົນລາວສ່ຳໃດເນາະພີ່ນ້ອງ. ຄລິບນີ້ກາຣັນຕີໄດ້ເລີຍວ່າ ຕັ້ງແຕ່ພະບາດສົມເດັດພະເຈົ້າຢູ່ຫົວ ຍັງຄິດກັບປະເທດລາວແບບເປັນມິດ, ຍັງຄິດກັບຄົນລາວວ່າເປັນລູກເປັນຫຼານ, ຈົນຮອດປະຊາຊົນເຂົາເຈົ້າກໍຮັກຄົນລາວຄືລູກຄືຫຼານເນາະພີ່ນ້ອງ. ມີແຕ່ຄຳວ່າປາດຖະໜາດີກັບຄົນລາວຫັ້ນນະພີ່ນ້ອງ. ສາວຫຼ້າເຖິງຢາກໃຊ້ຄຳວ່າ ໃຫ້ເຮົາມອງປັດຈຸບັນເນາະພີ່ນ້ອງເນາະ, ວາງອະດີດ ມອງປັດຈຸບັນ ໃຫ້ເຫັນໃນສິ່ງທີ່ຄົນໄທເຂົາປາດຖະໜາດີກັບຄົນລາວຫັ້ນນະພີ່ນ້ອງ. ໂຄງການດີໆຈາກພະບາດສົມເດັດພະເຈົ້າຢູ່ຫົວ ຣ.9 ເພິ່ນນຳມາສອນຄົນລາວ, ເພິ່ນນຳມາຊ່ວຍປະເທດລາວນີ້ມາກມາຍກ່າຍກອງເນາະພີ່ນ້ອງ. ຈົນຮອດປັດຈຸບັນນີ້ ຫຼາຍໆຢ່າງທີ່ປະເທດໄທຊ່ວຍປະເທດລາວນີ້ ບອກເລີຍວ່າເຮົາບໍ່ສາມາດຊິຕອບແທນເພິ່ນໄດ້ເນາະພີ່ນ້ອງເນາະ. ຈົນຮອດປະຊາຊົນນຳກັນກໍຕາມເນາະພີ່ນ້ອງ. ຕ່າງໆທີ່ສາວຫຼ້າເຫັນຂ່າວອອກມາ, ບໍ່ວ່າປະເທດລາວຊິເຈີວິກິດຫຍັງ, ບໍ່ວ່າທີ່ປະເທດລາວຊິເຈີບັນຫາຫຍັງ, ຄົນທີ່ຍື່ນມືມາຊ່ວຍຄົນລາວ, ຊ່ວຍປະເທດລາວ, ປະເທດແລກກໍຄືປະເທດໄທເນາະພີ່ນ້ອງເນາະ. ຢ່າງເຊັ່ນທຸກມື້ນີ້ ປະເທດລາວກໍເຈີວິກິດນ້ຳມັນເນາະພີ່ນ້ອງ. ໃຊ້ຄຳວ່າທົ່ວໂລກເຈີວິກິດນ້ຳມັນເນາະພີ່ນ້ອງເນາະ. ນ້ຳມັນພຸ້ງ, ນ້ຳມັນແພງ, ໃຊ້ຄຳວ່າເດືອດຮ້ອນກັນທົ່ວໂລກນະພີ່ນ້ອງ. ປະເທດດຽວທີ່ປະເທດໄທຍັງສົ່ງນ້ຳມັນໃຫ້ ກໍຄືປະເທດລາວເນາະພີ່ນ້ອງ. ຟັງແລ້ວແລ້ວກະຊາບຊຶ້ງເນາະພີ່ນ້ອງເນາະ, ຊາບຊຶ້ງໃນຄວາມມີນ້ຳໃຈຂອງຄົນໄທນະພີ່ນ້ອງ. ເຂົາເຈົ້າຮັກປະເທດລາວຄືລູກຄືຫຼານ. ເຂົາເຈົ້າບອກວ່າຖິ້ມປະເທດອື່ນໄດ້ ແຕ່ບໍ່ສາມາດຖິ້ມປະເທດລາວໄດ້ ເພາະວ່າປະເທດລາວຄືເລືອດເນື້ອເຊື້ອໄຂຂອງຄົນໄທເນາະພີ່ນ້ອງ. ຟັງແລ້ວລະກະຢາກໄຫ້ເດ້, ນ້ຳຕາຢາກອອກເນາະພີ່ນ້ອງເນາະ. ຊາບຊຶ້ງພີ່ນ້ອງຈ໋າ, ສາວຫຼ້າກໍອ່ານຈາກຄອມເມັນ FC ເນາະພີ່ນ້ອງ. ສາວຫຼ້າສຳຜັດໄດ້ຈາກຄອມເມັນ FC ເນາະພີ່ນ້ອງ, FC ທີ່ເຂົ້າມາຄອມເມັນໃນຊ່ອງສາວຫຼ້າ ບອກເລີຍວ່າ ເຂົາເຈົ້າຫວັງດີກັບຄົນລາວ, ເຂົາເຈົ້າຮັກຄົນລາວຄືລູກຄືຫຼານ. ເຂົາເຈົ້າໃຊ້ຄຳວ່າ ພີ່ນ້ອງໄທໄມ່ຖິ້ມພີ່ນ້ອງລາວແນ່ນອນ, ໄມ່ວ່າຈະເຈີວິກິດໄຫນກໍຕາມ ເຮົາຈະພະຍຸງແລ້ວເດີນໄປດ້ວຍກັນ. ສາວຫຼ້າກໍໃນຖານະທີ່ເປັນຄົນລາວເນາະ, ສາວຫຼ້າກໍຢາກໃຊ້ຄຳວ່າຂໍຂອບຄຸນຄົນໄທຫຼາຍໆ ທີ່ມີຄວາມຮັກ ແລະກໍປາດຖະໜາດີກັບຄົນລາວຂະໜາດນີ້ນະພີ່ນ້ອງ. ຄວາມສຳພັນນີ້ ສາວຫຼ້າກໍຢາກເຫັນລະຫວ່າງລາວກັບໄທແບບນີ້ ເປັນແບບນີ້ຕະຫຼອດໄປເນາະພີ່ນ້ອງເນາະ. ສາວຫຼ້າຢາກໃຫ້ຄົນລາວກັບຄົນໄທຮັກໝັ້ນກົມກຽວກັນແບບນີ້ຕະຫຼອດໄປເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ, ສະຫວັດດີຄ່ະ.